ສະບາຍດີ ຍິນດີເຂົ້າສູ່ຊ່ອງນ້ອຍເມືອງລອງ ແລ້ວກໍ FC ທາງຝັ່ງໄທ ແລ້ວກໍຝັ່ງລາວໝົດທຸກຄົນ. ດຽວນີ້ກໍມາພົບກັບນ້ອງໄພລິນ. ໂດຍ ທຸກຄົນອາດຊິສົງໄສວ່າໄພລິນເຮັດຫຍັງມາໂຜໜ້າໂຜຕາຢູ່ໃນຊ່ອງເອື້ອຍນ້ອຍເມືອງລອງ. ຍ້ອນວ່າແບບໄພລິນມາເຮັດພາສປອດ ຫຼືວ່າໜັງສືເດີນທາງເນາະ ເພື່ອຊິແບບໄດ້ໄປ ແລ້ວກໍມີຜູ້ໃຫຍ່ໃຈດີເພິ່ນໃຫ້ເງິນມາເຮັດເນາະ. ໄພລິນກໍຂອບອົກຂອບໃຈເພິ່ນຫຼາຍໆ ທີ່ໃຫ້ໄພລິນມາເຮັດໃນຕົງນີ້ເນາະ. ໂດຍ ດີໃຈນຳເດີນ້ອງໄພລິນເດີ. ໂດຍ ຕົວຈິງໜ້າຮັກຟຸ້ງຟິ້ງ. ເອື້ອຍດາວເອີຍ ເອື້ອຍດາວ ເອື້ອຍດາວຕະຫຼອດ ຄິດຮອດເອື້ອຍດາວແຮງ. ຄິດຮອດ ຄິດຮອດທຸກຄົນ. ດຽວນີ້ສອງເອື້ອຍນ້ອງກໍຊິພາກັນໄປຍ່າງຕະຫຼາດແຄມຂອງ ແຕ່ວ່າຍັງບໍ່ເປີດເທື່ອ ກໍເລີຍວ່າຍ່າງເລາະຕະຫຼາດເຊົ້າກ່ອນເນາະ. ໂດຍ ໄປ. ຈັ່ງໃດ ຮ້ອນບໍ່? ໂອ້ ຖືວ່າຮ້ອນເຕີບ. ຖືວ່າມື້ນີ້ກໍທຳມະດາເດ້ ບໍ່ໄດ້ຮ້ອນປານໃດຄືມື້ນັ້ນ ມື້ມາຝາກເຄື່ອງຫັ້ນນະ ຮ້ອນແທ້ຮ້ອນວ່າ. ດຽວນີ້ກໍກຳລັງຊິຍ່າງໄປຕະຫຼາດແຄມຂອງ ຕະກີ້ວ່າຊິແວ່ຕະຫຼາດເຊົ້າ ແຕ່ບໍ່ແວ່ແລ້ວ ຊິໄປຕະຫຼາດແຄມຂອງເລີຍ. ໃນການຍ່າງເຮົາອີກເພື່ອຊິຮອດ ແມ່ນ ທຸກຄົນໄປເບິ່ງນຳກັນວ່າຊິຮອດຈັ່ງໃດ. ຮ້ອນ ມາແບບງົງ ໆ. ໂດຍ ໄດ້ແລ້ວ. ພີ່ນ້ອງ ຢູ່ວຽງຈັນບໍ່ຄືຢູ່ບ້ານເຮົາ ມີລົດຫຼາຍ ຂ້າມທາງກໍຍາກ ບໍ່ກ້າຂ້າມ. ເພື່ອຊິຢູ່ບ້ານເຮົາເນາະ ຫາລົດຄັນໜຶ່ງກໍຍັງຍາກແລ້ວ. ແມ່ນ ອັນນີ້ ປາດໂທ້ ປານເສັ້ນຂາປູນ. ຂີ່ລົດຈັກໄປນະ ຖ້າລົດເພແມ່ນຊິຫາໃຜກໍບໍ່ຮູ້ຊິຫາ ແຕ່ຢູ່ພີ້ ບໍ່ມີລົດມາ. ຫຼາກຫຼາຍແຮງຢູ່ພີ້. ແມ່ນ. ມັນກໍມີບ່ອນເຮັດວຽກຫຼາຍ ເຂົາເຈົ້າຄືບໍ່ເຮັດ ກໍວ່າຢູ່. ໂທລະສັບກໍຈິສັ່ນໆໜ້ອຍໜຶ່ງ ເພາະວ່າລຸ້ນໂທລະສັບຂອງນ້ອຍກໍບໍ່ໄດ້ກັນສັ່ນຫຼາຍປານນັ້ນ ກັນສັ່ນໜ້ອຍໜຶ່ງກໍຍັງພໍໄຄກວ່າຄລິບທຳອິດ ອັນຄົນນ້ອຍຖ່າຍລົງຫັ້ນ. ໂອ້ ຊິຂ້າມທາງກໍຂ້າມບໍ່ໄດ້ ໂອ້ ລົດປານໝົດສົ້ມເລີຍ ຂ້າມທາງກໍຂ້າມບໍ່ໄດ້ ຕ້ອງໄດ້ຖ້າກ່ອນ ບໍ່ມີລົດມາແລ້ວຈຶ່ງຂ້າມໄດ້. ບັດນີ້ໄປໄດ້ແລ້ວ. ນີ້ຊິຮອດຢູ່ແຄມຂອງແລ້ວ ນີ້ໃກ້ໆຊິຮອດຕະຫຼາດແຄມຂອງແລ້ວ. ນີ້ພີ່ນ້ອງ ດຽວນີ້ກໍມາຮອດຢູ່ແຄມຂອງແລ້ວ ກຳລັງຈະສັ່ງເຂົ້າຜັດກິນກັບຕຳເຂົ້າປຸ້ນ. ມາແຄມຂອງຕ້ອງກິນນ້ຳເຢັນໆ ພີ່ນ້ອງ ມັນຮ້ອນແຮງ. ນີ້ຊິແລກອາຫານ ແຊບພີ່ນ້ອງ. ມາເດີ ກິນນຳກັນ. ຕຳຂອງເຮົາກໍມາແລ້ວ ຕຳເຂົ້າປຸ້ນ ຊິມເບິ່ງນ້ອງໄພລິນ ແຊບບໍ່? ເປັນຈັ່ງໃດ? ລອງຊິມເບິ່ງ. ຊິມນ້ຳມັນກ່ອນເນາະ ຢາກຮູ້ວ່າລົດຊາດມັນແຊບບໍ່ແຊບ ເຮົາຊິມນ້ຳມັນກ່ອນ. ເປັນຈັ່ງໃດ? ແຊບ ແຊບ. ດຽວໃຫ້ອ້າຍນ້ອຍຊີມເບິ່ງເນາະວ່າເປັນຈັ່ງໃດ. ນີ້ໜ້າຕາຕຳສີສັນ ໂອ້ ນີ້ກັບສາຄູນີ້ ເບິ່ງນຳກັນເດີ ຊີມເບິ່ງ ເປັນຈັ່ງໃດ? ໂອເຄຢູ່. ບໍ່ແມ່ນເປັນນຳຢາກກິນເຂົ້າແດ່ບໍ່ນີ້? ໄປເບິ່ງ ໂດຍ ໄປເບິ່ງ ມາເດີພີ່ນ້ອງ ກິນນຳກັນ. ໄປເບິ່ງຕອນທີ່ຕຳ ເອີຍ ບໍ່ແມ່ນ ຕອນທີ່ເຂົ້າເຮົາມາເນາະ ເບິ່ງນຳກັນເດີ. ນີ້ ເຂົ້າຜັດຂອງເຮົາກໍມາແລ້ວ. ເບິ່ງຈາກໜ້າຕາກໍຄືຊິແຊບຢູ່ ຂອງນ້ອງໄພລິນ. ດຽວໄພລິນຊິຊີມໃຫ້ເບິ່ງເນາະທຸກຄົນ. ໂອເຄ ແລ້ວກໍໃຫ້ເອື້ອຍນ້ອຍຊີມໃຫ້ເບິ່ງ. ຕຳສົ້ມ ເຜັດອີ່ຫຼີພີ່ນ້ອງ. ນີ້ກໍແມ່ນໜ້າຕາເຂົ້າຜັດຂອງເຮົາ ຊີມເບິ່ງ. ແຊບບໍ່? ແຊບ. ຫຼັງຈາກທີ່ເຮົາກິນເຂົ້າແລ້ວ ດຽວຊິພາທຸກຄົນໄປຊົມຕະຫຼາດແຄມຂອງ ການກິນມີຫຍັງແດ່ ກໍພາຊົມເສັ້ນທາງໄປນຳ ຢູ່ແຄມຂອງນີ້ແຫຼະ ກຳລັງຍ່າງໄປ. ນີ້ກໍຄືເສັ້ນທາງແຄມຂອງ ນີ້ບັນຍາກາດຍາມແລງ. ຝັ່ງນັ້ນກໍເປັນຝັ່ງໄທ ເປັນບ້ານຂອງອ້າຍເອສັງຄົມ ແລ້ວກໍເອື້ອຍດາວ. ນີ້ຄືຊິແມ່ນຢູ່ພຸ້ນ ບ້ານເອື້ອຍດາວ. ເວົ້າຮອດເພິ່ນກໍຄິດຮອດເດ້ເນາະ. ນີ້ສາວນ້ອຍ. ຍ່າງມາເລື້ອຍໆ ຈັກຢູ່ບ່ອນໃດກໍບໍ່ຮູ້ ຕະຫຼາດແຄມຂອງ. ຍ່າງມາເລື້ອຍໆ ປານຕາມຫາຮັກແທ້ເລີຍ. ແມ່ນ. ເຂົ້າເບິ່ງອັນ GPS ເບິ່ງ ຊິລິຄິດຕົວະເຮົາບໍ່ເນາະ? ຄືວ່າມາ ຄືວ່າບໍ່ຮອດຈັກເທື່ອ. ຊິລິ ຊິລິ ຈັ່ງແມ່ນຮ້ອນເດ້ ຖະໜົນຄົນເດີນ ທາງຝັ່ງລາວ ນະຄອນຫຼວງວຽງຈັນ. ນີ້ບັນຍາກາດຍາມແລງ. ມາບໍ່ຖືກທາງແລ້ວພີ່ນ້ອງ ຈັກແມ່ນທາງໃດກໍບໍ່ຮູ້. ຂ້າມເລີຍ. ອໍ ຄືຊິແມ່ນ ບ່ອນນີ້ແຫຼະ ບ່ອນນີ້ແຫຼະ. ນີ້ມາຕະຫຼາດແຄມຂອງໄດ້ຫຍັງນີ້? ໄດ້ເຄສໂທລະສັບໃໝ່ກໍພໍໃຈແລ້ວ. ວ່າຊິຂຶ້ນໄປເທິງອີກ ຄືຊິໄປບໍ່ຮອດ. ໄປບໍ່ຮອດ ຍ່າງບໍ່ ແມ່ນ ເຮົາຍ່າງມາມັນໄກເດ້. ຄິດວ່າຊິລິນຳພາ ຍ່າງຜິດທາງໂຫ. ນີ້ບໍ່ຄ່ອຍມີຄົນຫຼາຍເນາະ ເພາະວ່າຄົນຫວຽດເຂົາແມ່ນກຸດຈີນ. ຄົນຫວຽດແມ່ນບໍ່? ໂດຍ ຄົນຫວຽດ ຄົນຫວຽດເຂົາຫຼິ້ນກຸດຈີນ ແລ້ວເຂົາເຈົ້າເມືອບ້ານໝົດ ມີແຕ່ຄົນລາວຂາຍ. ແຕ່ຖ້າແມ່ນຕະຫຼາດໃຫຍ່ເທິງພຸ້ນ ໄປບໍ່ຮອດດອກ ມັນໄກແດ່ຍ່າງມາ. ໂອ້ ເອົາຈັກຄູ່ບໍ່ເກີບ? ເອົາເລີຍ ເລີຍ ເລີຍ ເດີນມາລອງເດ້. ຄູ່ເທົ່າໃດ? ຄູ່ນ້ອຍຄູ່ 5 ຄູ່ໃຫຍ່ 7. ມື້ນັ້ນຄູນ້ອຍກໍເຄີຍມາເທື່ອໜຶ່ງແລ້ວ ແຕ່ວ່າມັນເປັນບ່ອນເທິງຫັ້ນ ບໍ່ໄດ້ມາທາງນີ້. ເອົາ ເລືອກເລີຍ ຊິເອົາກໍ ແມ່ນ ລາຄາ 20,000 ກີບພີ່ນ້ອງ. ເສື້ອສອດໃນ. 20,000 ກີບແມ່ນບໍ່? ອໍ ເສື້ອງາມໄດ໋ພີ່ນ້ອງ. ຜູ້ໃດໄດ້ມາແຄມຂອງກໍມາແວ່ຊື້ເສື້ອຊ່ອຍແມ່ຄ້າໄດ້ເດີ. ຜືນໜຶ່ງ 20,000 ກີບ ງາມ. ເອົາສີຫຍັງ? ສີມ່ວງ ສີມ່ວງ. ລາວເບິ່ງອີກເນາະ ວ່າຊິໄດ້ຫຍັງອີກ ໄດ້ເສື້ອ ຊິເບິດງົບຢູ່ນີ້ບໍ່ ຫຼືວ່າຊິ ມາບໍ່ຊື້ບໍ່ຊົມອັນນັ້ນ ເບິ່ງແມ ມາຕ້ອງມີຕິດໄມ້ຕິດມືກັບໄປ. ໄກ່ທອດ. ດຽວໄປບໍ່ຮອດບ້ານເງິນໝົດກ່ອນເນາະ. 15 ຂ້ານ້ອຍ 7 ກິນບໍ່? ກິນຂອງທອດມາຫຼາຍແລ້ວ ບໍ່ຢາກກິນ. ຕອນຢູ່ບ້ານຜູ້ເຖົ້ານີ້ກໍກິນຕະຫຼອດ. ເອົາເລີຍ ໃຫ້ນ້ອຍເອົາເລີຍ. ນັ້ນກັນກໍໄດ້ຕິ. ໃຈຈະເປັນ ແມ່ນ 10,000 ເມັດ. ໄດ້ໄປແລ້ວ ອັນກິນ ກິນແຕ່ຂອງທອດເດນີ້ ກິນແຕ່ຂອງທອດ ຂອງມັນ ມັນຊິຄື KFC ບໍ່? ແລ້ວຖ້າມີບໍ່ 50 ບໍ່ນີ້ ມັນໄດ້ນີ້. ໄດ້ເຄື່ອງແລ້ວເພິ່ນກໍໄປທະລິ້ວທະລິ້ວແລ້ວເດ້ນະ ໄດ້ອັນກິນເພິ່ນມື້ແລງແລ້ວເພິ່ນກໍໄປແລ້ວແຫຼະທຸກຄົນ. ນີ້ເສື້ອຜ້າມີແຕ່ໂຕງາມໆ ເຢັນນະ. ມື້ນັ້ນຄູນ້ອຍກໍມາເທື່ອໜຶ່ງແລ້ວ ຕອນນັ້ນລຸກຈາກເມືອງລອງມາຮອດນະຄອນຫຼວງວຽງຈັນ ອ້າຍແອກັບອ້າຍດາວເພິ່ນກໍພາມາ ແຕ່ວ່າມາຕອນກາງຄືນ ມື້ນີ້ກໍເລີຍວ່າມາຍ່າງເລາະຕອນເວັນ. ນີ້ຮ້ານເກີບ. ໂອ້ ເກີບ 20,000 ກີບພີ່ນ້ອງ. ໄປໄດ້ເກີບບໍ່? ຈັກຄູ່ບໍ່? ຮ້ານຫຍັງເກາະ? ຮ້ານໂຣຕີດາກາ. ຂໍອະນຸຍາດເດີ. ບໍ່ເຄີຍກິນໃດ ດຽວຊິລອງກິນເບິ່ງ. ໂອ້ ເປັນຕາແຊບ ພໍ່ຄ້າກະຫຼໍ່ນີ້. ດຽວຊິລອງຊີມເບິ່ງວ່າແຊບບໍ່. ໄດ້ມາຂີ້ມືບັງ ຂີ້ມືເປັນຈັ່ງໃດ? ຂີ້ມື. ລາວເປັນຄົນປະເທດຫຍັງ? ອືມ ກໍປະເທດອິນເດຍ. ດັງຢູ່ໃນຕິກຕັອກ. ແມ່ນ ເພິ່ນເອົາເປັນເງິນເພິ່ນມາຂາຍຢູ່. ບໍ່ເຄີຍເຫັນ. ຢ່າເປັນເບິດກ່ອນ ໄປເວົ້າໃນກ້ອງ ເວົ້າໃນກ້ອງ. ມັນ ນ້ຳມັນເປັນຂຸຍເລີຍ. ມັນມາກ. ວ່າຊິບໍ່ກິນ ງົດກິນຂອງທອດແລ້ວດຽວນີ້. ຍັງມາກິນຢູ່. ກໍແຊບຢູ່. ມັນຫວານໆ ມັນທີ່ຈາກເນີຍ ແລ້ວກໍແປ້ງເພິ່ນກໍນຸ້ມ ຫອມກອບ ສຸດຍອດ ສຸດຍອດ. ດຽວກັນກັບເອື້ອຍນ້ອຍຊິຂໍໂຕຍ່າງກັບໂຮງແຮມກ່ອນ. ອີຫຼ້າ ອີຫຼ້າຂາຍຫຍັງ? ໂຕ ຫັນທາງລະມາຈັ່ງໃດ? ຈ້າງເອົາມາສົ່ງ. ລະມີເງິນບໍ່? ມີເງິນບໍ່? ບາງມື້ກໍບໍ່ໄດ້. ບໍ່ໄດ້. ມີຄົນຊ່ວຍເງິນຢູ່ບໍ່? ບໍ່ມີຈ້ະ. ຢາກໄດ້ເງິນບໍ່? ຢາກໄດ້. ວ່າ ໄດ້ກິນເຂົ້າແລ້ວບໍ່? ບໍ່. ບໍ່. ດຽວຊິເອົາເງິນໄປຊື້ເຂົ້າກິນເດີ. ເອົາ ຈັບເບິ່ງ ອັນນີ້ໃບຫຍັງ? ໂອ້ 10,000 ກີບ. ເປັນຫຍັງ? ຂໍໃຫ້ສຸຂະພາບແຂງແຮງເດີ. ກັບກ່ອນ. ໄປ. ຍິ້ມໜ້າແປ້ນເລີຍແຫຼະບາດນີ້ ຍິ້ມເລີຍນະ ຄົນດີໃຈ. ແບ່ງປັນ ມີເທົ່າໃດເຮົາກໍແບ່ງປັນເພິ່ນໄປເທົ່າຫັ້ນ. ເຮີ້ຍ ມີໜ້ອຍກໍໃຫ້ໜ້ອຍ. ໂດຍ ມີໜ້ອຍກໍໃຫ້ໜ້ອຍ ຄັນເຮົາມີຫຼາຍເທື່ອຕໍ່ໄປເຮົາກໍຊິໃຫ້ຫຼາຍ. ມີຫຼາຍຄົນຢູ່ເນາະ ເຂົາເຈົ້າມາຂໍ ແຕ່ວ່າຄົນໜ້ອຍກໍບໍ່ໄດ້ໃຫ້ດອກ ເພິ່ນແລ້ວກໍໃຫ້ຢູ່. ໂດຍ ຖ້າແມ່ນເງິນໄທກໍ 25 ບາດນີ້ແຫຼະ. ໂດຍ ເງິນລາວກໍ 15,000. ໂດຍ 30 ບາດເນາະ 15,000. ໂດຍ ໄປຫຼິ້ນດຳເນີນລາຍການ. ແຕ່ວ່າອັນນີ້ລາວຄືຄົນແບບຕາບອດຫັ້ນນະ ບໍ່ເຫັນທາງ. ໂດຍ ໂດຍ ຕົວເອົາໃຫ້. ໂດຍ ຜູ້ໜ້ອຍກໍຊິໄດ້ເດີນທາງໄປໄກແດ່. ໂດຍ ໃຫ້ລິນດຳເນີນລາຍການ ຕອນນີ້ຄືຊ່ອງຂອງຕົນເອງເລີຍເດ້ນີ້ ຍຶດຊ່ອງໄປແລ້ວເນາະ ຍຶດຊ່ອງເອື້ອຍຄູນ້ອຍໄປແລ້ວ. ເຮົາກໍຊິເດີນທາງກັບເພື່ອໄປພັກຢູ່ໂຮງແຮມເນາະທຸກຄົນ. ອັນນີ້ກໍຊິແມ່ນໂບດຈີນເດ້ເນາະທຸກຄົນ ເປັນໂບດ ເປັນຂອງ ມື້ນີ້ກໍຖືວ່າເປັນມື້ຕຸດຈີນເນາະທຸກຄົນ ເປັນມື້ຕຸດຈີນອີກມື້ໜຶ່ງເນາະເອື້ອຍນ້ອຍ. ກໍຄື ເອົາ ດຽວນີ້ເຮົາກໍຊິຍ່າງກັບບ່ອນພັກກ່ອນ. ສຳລັບຄລິບນີ້ແມ່ນສ່ຳນີ້ກ່ອນ ແລ້ວກໍຝາກພີ່ນ້ອງຕິດຕາມ ແລ້ວກໍກົດໄລກົດແຊໃຫ້ກຳລັງໃຈໝູ່ໜ້ອຍແດ່ເດີ. ແລ້ວກໍຂໍຂອບໃຈ FC ໝົດທຸກຄົນທີ່ເຂົ້າມາຊົມ ແລ້ວກໍໃຫ້ກຳລັງໃຈ. ເອົາ ສຳລັບຄລິບນີ້ສ່ຳນີ້ກ່ອນ. ເອົາ ເຂົ້າມາສະບາຍດີ.